ເຮົາມາກິນສົ້ມເນາະ ເດີ ກິນສົ້ມນຳກັນເດີ. ບໍ່ມີໝາກຂາມ ມື້ນີ້ຢາກກິນໝາກຂາມຢູ່ ມີແຕ່ບັກນາວ ເອົາມາແຕ່ສວນນີ້. ປອກກ່ອນ. ຢາກກິນສົ້ມແຮງ ຢູ່ເຮືອນນາ ຖຽງນາ ເຮືອນນາ ຕ້ອງນ້ຳຫຼາຍໆ ມັນຈຶ່ງຄັກ. ບາງປອກເນາະ ກິນກັບແຈ່ວປາແດກພີ່ນ້ອງ. ກິນແຕ່ສວນຫຼາຍໆ ຢູ່ສວນບັກຊອງ ລ້ຽງງົວ ປູກກາເຟ ລ້ຽງແບ້ ລ້ຽງເປັດ ລ້ຽງໄກ່ຫຼາຍນະ. ນາວແດ່ ເຜັດແດ່. ບອກກ່ອນ ແລ້ວຈຶ່ງຕັກກິນບາດດຽວ. ເປັນບັກນາວທຳມະຊາດ ບໍ່ໄດ້ໃສ່ຝຸ່ນໃສ່ຫຍັງ ນ້ຳມັນກໍເລີຍບໍ່ຫຼາຍ. ຢູ່ປ່າພຸ້ນແຫຼະ ປ່າກາເຟ. ນັ້ນແຫຼະ. ສົ້ມບໍ່ ສົ້ມ. ເອົາມາໄວ້ເປັນຖົງ ກິນບັກນາວນີ້ຊະ ປອກບັກນາວນີ້ກິນ ແຊບກວ່າມະຂາມອີກ. ເດີ ກິນນຳກັນ.